ໃນວັນທີ 13 ມັງກອນ 2026 ຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລືຂັ້ນວິຊາການ ລະຫວ່າງກະຊວງກະສິກຳ ແລະ ສິ່ງແວດລ້ອມ ກັບກະຊວງອຸດສາຫະກຳ ແລະ ການຄ້າ ກ່ຽວກັບສະພາບການລ້ຽງໝູ, ລາຄາໝູໜ້າຟາມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ຄຳພູ ຜຸຍຍະວົງ ຮອງຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານປະລິນຍາເອກ ບົວວັນ ວິລະວົງ ຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ. ພ້ອມນີ້ມີບັນດາຫົວໜ້າກົມ, ຮອງກົມ, ຂະແໜງລ້ຽງສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ພັນທະວົງ ວົງສຳພັນ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານໃຫ້ຮູ້ວ່າ ໃນປີ 2025 ປະເທດລາວມີປະຊາກອນໝູທັງໝົດ 5,504,650 ໂຕ, ໃນນີ້ເປັນການລ້ຽງແບບຄອບຄົວມີປະມານ 4,858,150 ໂຕ, ໝູພື້ນເມືອງ. ສ່ວນການລ້ຽງແບບເປັນຟາມມີ 782 ຟາມ, ມີ 646,500 ໂຕ, ມີໝູແມ່ພັນ 47,300 ແມ່, ສາມາດຜະລິດໝູນ້ອຍໄດ້ປະມານ 1,135,200 ໂຕຕໍ່ປີ ຫຼື ມີໝູພັນຊີ້ນສະໜອງພາຍໃນໄດ້ປະມານປີລະ 1,040,000 ໂຕ. ສັງເກດເຫັນວ່າການລ້ຽງໝູແບບເປັນຟາມແມ່ນເພີ່ມຂຶ້ນຈາກປີຜ່ານມາ 11 ສ່ວນຮ້ອຍ ແລະ ການລ້ຽງແບບຄອບຄົວເພີ່ມຂຶ້ນ 2 ສ່ວນຮ້ອຍ ທຽບໃສ່ປີ 2024. ການເໜັງຕີງຂອງລາຄາໝູໜ້າຟາມ ຜ່ານການຕິດຕາມລາຄາໝູຊີ້ນໜ້າຟາມ ນັບແຕ່ຕົ້ນປີ 2025 ເຫັນວ່າລາຄາຍັງຢູ່ໃນເກນປົກກະຕິ 45,000 ຫາ 50,000 ກີບຕໍ່ກິໂລ. ຕໍ່ມາໃນເດືອນກໍລະກົດ ລາຄາເລີ່ມມີການເໜັງຕີງ ໂດຍເພີ່ມຂຶ້ນເປັນ 50,000 ຫາ 62,000 ກີບຕໍ່ກິໂລ ແລະ ມາຮອດເດືອນສິງຫາ 2025 ເຫັນວ່າລາຄາໝູໜ້າຟາມເລີ່ມຫຼຸດລົງເລື້ອຍໆ ຈາກ 62,000 ກີບຕໍ່ກິໂລ ມາເປັນ 35,000 ຫາ 40,000 ກີບຕໍ່ກິໂລ. ຕໍ່ກັບການເໜັງຕີງຂອງລາຄາຫຼຸດລົງຢ່າງຕໍ່ເນື່ອງ ໄດ້ສົ່ງຜົນກະທົບຕໍ່ຜູ້ປະກອບການລ້ຽງໝູ, ເນື່ອງຈາກວ່າໂຄງປະກອບຕົ້ນທຶນລາຄາການລ້ຽງໝູຊີ້ນ ແມ່ນຢູ່ໃນລະຫວ່າງ 50,000 ຫາ 54,000 ກີບຕໍ່ກິໂລ, ເຮັດໃຫ້ຜູ້ລ້ຽງໝູປະສົບພາວະຂາດທຶນ. ເພື່ອແກ້ໄຂບັນຫາດັ່ງກ່າວຢ່າງຮີບດ່ວນ, ດັ່ງນັ້ນ ສອງກະຊວງຕ້ອງໄດ້ເອົາໃຈໃສ່ແກ້ໄຂຮ່ວມກັນ, ໂດຍສະເພາະຕ້ອງໄດ້ແຕ່ງຕັ້ງຄະນະສະເພາະກິດ ເພື່ອລົງຕິດຕາມ, ກວດກາ ແລະ ຈັດຮອບວຽນຂອງການລ້ຽງໝູຊີ້ນໃຫ້ເປັນລະບົບ, ສົມທົບກັບພາກສ່ວນກ່ຽວຂ້ອງຊຸກຍູ້ໃຫ້ພາກຜູ້ປະກອບການສ້າງຕັ້ງກຸ່ມ, ສະມາຄົມຜູ້ລ້ຽງ ແລະ ຄ້າຂາຍໝູ, ສະມາຄົມຜູ້ຜະລິດ ແລະ ຄ້າຂາຍອາຫານສັດໃຫ້ເປັນຮູບປະທຳ, ມີການຈັດສັນແບ່ງສ່ວນການຜະລິດໝູຊີ້ນ ແລະ ສະໜອງຊີ້ນໝູໃຫ້ແຕ່ລະພາກສ່ວນຢ່າງເໝາະສົມ, ໂດຍຖືເອົາຜູ້ປະກອບການພາຍໃນເປັນບຸລິມະສິດອັນດັບໜຶ່ງ, ຄຸ້ມຄອງລາຄາ, ປັດໄຈການຜະລິດ, ແນວພັນໝູ, ອາຫານໝູ ແລະ ລາຄາໝູໜ້າຟາມ, ລາຄາໜ້າໂຮງຂ້າ ແລະ ລາຄາຊີ້ນໝູຢູ່ທ້ອງຕະຫຼາດໃຫ້ສົມເຫດສົມຜົນ, ເປັນທຳໃຫ້ແກ່ຜູ້ຜະລິດ, ມີລະບົບການຕິດຕາມການຜະລິດ, ການສະໜອງໝູຊີ້ນ ແລະ ຕິດຕາມຜະລິດຕະພັນໝູໃນສາງເຢັນ ເພື່ອໃຫ້ຮູ້ສະພາບຢ່າງປົກກະຕິ. ປັບປຸງຄືນເຈົ້າໜ້າທີ່ກວດກາສັດຕະວະແພດ ໂດຍສົມທົບກັບຕຳຫຼວດເສດຖະກິດໃນບັນດາແຂວງ ລົງກວດກາລາດຕະເວນ ແລະ ນຳໃຊ້ມາດຕະການຕໍ່ຜູ້ລັກລອບນຳເຂົ້າທີ່ບໍ່ຖືກຕ້ອງຢ່າງເຂັ້ມງວດ ແລະ ທັນການ, ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າ, ໄປພ້ອມກັບການລົງສຳຫຼວດເກັບກຳຂໍ້ມູນຄວາມຕ້ອງການ ແລະ ກຳນົດເປັນໂຄຕ້ານຳເຂົ້າຢ່າງຖືກຕ້ອງ ໄປຕາມຄວາມຕ້ອງການຂອງຜູ້ບໍລິໂພກ.